ກະມີຫຼາຍບ່ອນຊິພາໄປຢູ່ ຕະຫຼາດເຄື່ອງຂາຍເຄື່ອງມືສອງ ແລ້ວກະຮ້ານຂາຍໝຽນໂຈນທີ່ແຊບ ແລະ ດັງທີ່ສຸດໃນຊອຍນີ້ເລີຍ. ໄປ. ໂອເຄ ກະສະບາຍດີໝົດທຸກຄົນ ກະມາພົບກັນອີກເຊັ່ນເຄີຍ. ມື້ນີ້ເຮົາກະຊິມາເລາະອີກເນາະ ມື້ນີ້ເຮົາກະຊິມາເລາະ ມື້ນີ້ໄປຄົນດຽວມື້ນີ້. ຕອນນີ້ເຮົາມີເງິນ 100,000 ດົງ ຫຼືວ່າຕີເປັນເງິນກີບກໍປະມານ 30 ປາຍພັນຫາ 40 ພັນນີ້ລະ. ກະມື້ນີ້ເຮົາກະຊິໄປຫາໝູ່ຜູ້ໜຶ່ງເນາະ ຊິມາໃຫ້ມັນພາເລາະເບິ່ງວ່າ ເງິນ 100,000 ດົງນີ້ເຮົາຊິສາມາດໄປໃສໄດ້ແດ່. ກະລອງໄປຫາເບິ່ງກັນເນາະ ມັນຢູ່ອີກໂຮງຮຽນໜຶ່ງ ກະຕ້ອງໄດ້ຂີ່ລົດໄປ. ໂອເຄ ດຽວເດີນທາງໄປກ່ອນ. ໂອເຄ ແລ້ວກະຕອນນີ້ເຮົາກະມາຮອດໂຮງຮຽນຂອງຄົນທີ່ຈະພາເຮົາໄປ ແຕ່ວ່າເຮົາມາຕອນນີ້ຄືຊິແມ່ນມາຜິດເວລາຕິເບາະ ຄືວ່າເຮົາມາຕອນນີ້ຄືຈັບເວລາມັນເສັງພໍດີເລີຍ. ກະໂອເຄ ບໍ່ເປັນຫຍັງເນາະ ຖ້າໄປແປັບໜຶ່ງ ດຽວມັນເສັງແລ້ວພຸ້ນ ດຽວມາເບິ່ງນຳກັນອີກເທື່ອໜຶ່ງ. ໂອເຄ ໂອເຄ ຕອນນີ້ກະໝູ່ເຮົາກະເສັງເປັນທີ່ຮຽບຮ້ອຍ ດຽວຊິໃຫ້ມັນພາໄປວ່າຊິເຮັດແນວໃດໃຫ້ມັນຄຸ້ມຄ່າກັບເງິນກັບແສນໜຶ່ງນີ້ນະ. ມື້ນີ້ຊິພາໃນງົບປະມານ 100,000 ດົງ ວ່າຊິມີຫຍັງແດ່ເກີດຂຶ້ນໃນຊ່ອງນີ້ ໃນຄລິບນີ້. ໂອເຄ ເພາະວ່າງົບແສນດົງນີ້ເຮົາຊິມີກິນ ແລ້ວກະຫຼາຍຢ່າງຫັ້ນແຫຼະ ແຕ່ວ່າຕາມທາງມັນຊິມີຫຍັງແມ່ນຊື້ໂລດນະ ໃນງົບແສນໜຶ່ງນີ້ນະ. ກະມີຫຼາຍບ່ອນຊິພາໄປຢູ່ ຕະຫຼາດເຄື່ອງຂາຍເຄື່ອງມືສອງ ແລ້ວກະຮ້ານຂາຍໝຽນໂຈນທີ່ແຊບ ແລະ ດັງທີ່ສຸດໃນຊອຍນີ້ເລີຍ. ໄປ ເອົາແລ້ວ ໄປກັນເນາະ ບາດນີ້ ດຽວຍ່າງໄປກ່ອນ ຈັກໜ້ອຍຮອດແລ້ວກະຊິຖ່າຍໃຫ້ເບິ່ງອີກ. ໂອເຄ. ໄປໄດ້ບາດນີ້ ໄປໃສຕໍ່? ຕອນນີ້ເຮົາກະຊິກວມພາກທາງໄປທາງນັ້ນ ໄປກິນໝຽນໂຈນ ໝຽນໂຈນຮ້ານນີ້ບອກວ່າພຽວທີ່ສຸດໃນຊອຍລະ. ໂອເຄ ຕອນນີ້ເຮົາກະມາຮອດຮ້ານເນາະ ເປັນຮ້ານເອີ້ນວ່າໝຽນໂຈນ ພາສາລາວກະບໍ່ຮູ້ ມັນຂະໜົມອັນໜຶ່ງ ມັນເປັນຂົວລ່ອນເນາະ ແຕ່ພາສາຫວຽດເພິ່ນເອີ້ນວ່າໝຽນໂຈນ. ສຸດຍອດແຫຼະ ພຽວທີ່ສຸດເລີຍໝຽນໂຈນ. ນີ້ເນາະ ເຮົາມື້ນີ້ກະມາກິນໝຽນໂຈນ. ໂຈນນີ້ບອກເລີຍ ຖ້າໃຜມາກິນນີ້ຕ້ອງຢາກມາອີກເທື່ອສອງເທື່ອສາມ. ຄືເຮົາມາກິນນີ້ ມາພາໝູ່ມາກິນອີກເດ້ນີ້ ແຊບຫຼາຍ. ອາຫານນີ້ກະລົດຊາດນີ້ສຸດຍອດ ແລ້ວກະລາຄາກະບໍ່ແພງເນາະ ລາຄາ 30 ພັນດົງ. ອາຫານໂຕນີ້ແມ່ນອາຫານແຄມທາງ ສ່ວນຫຼາຍກະຄົນເລີກວຽກຫຍັງຊິເມື່ອຍ ເຂົາກະມາແວ່ກິນ ເພາະວ່າມັນລົດຊາດສຸດຍອດອີ່ຫຼີ. ຄົນທຳງານ ຫຼືວ່ານັກຮຽນອີ່ຫຍັງກະເຂົ້າເຖິງໄດ້ ອາຫານ. ກິນກະບໍ່ເບິດພີ່ນ້ອງເອີຍ. ໂອເຄ ກິນຮຽບຮ້ອຍບາດນີ້ ກະຄືກິນເມື່ອກີ້ກະໝົດໄປ 30 ພັນ ເຫຼືອອີກ 70 ພັນ ດຽວຊິໄປຕໍ່. ນີ້ເຮົາກະຊິໄປບ່ອນຂາຍເສື້ອຜ້າມືສອງເນາະ ບໍ່ຮູ້ວ່າເຂົາຊິປິດຫຼືຍັງ ເພາະວ່າຕອນນີ້ເຮົາກະມາຄ່ຳຫຼາຍ ແຕ່ວ່າແນ່ນອນມີເຄື່ອງຫຼາຍ ເຄື່ອງມືສອງມີຫຍັງສຸດຍອດ. ແລະບ່ອນຕໍ່ໄປທີ່ເຮົາຊິໄປກະຄືເປັນຕະຫຼາດຂອງມືສອງເນາະ ກະບໍ່ຮູ້ວ່າຊິໄດ້ຊື້ຫຼືບໍ່ ກະຕອນນີ້ເຫຼືອ 70 ພັນ ບໍ່ຮູ້ວ່າມັນຊິຊື້ຫຍັງໄດ້ ກະໄປເບິ່ງເນາະ. ໂອເຄ ຕອນນີ້ກະເຮົາກະເຂົ້າມາໃນຕະຫຼາດລະ ເປັນຮ້ານເສື້ອຜ້າມືສອງ. ໂຕນີ້ເປັນຂອງມືສອງໝົດນີ້ ເປັນຮ້ານເສື້ອຜ້າຫຼາຍແບບ. ກະບໍ່ຮູ້ເນາະວ່າຊິໄດ້ຊື້ຫຼືບໍ່ ກະລອງຍ່າງໄປເບິ່ງກ່ອນ. ໂອເຄ ແລ້ວກະຕອນນີ້ເຮົາກະອອກມາຈາກຕະຫຼາດຂາຍເສື້ອຜ້າຮຽບຮ້ອຍ ກະບໍ່ໄດ້ຊື້ຫຍັງເນາະ ກະຄືມັນເກີນງົບເຮົາໝົດ. ແຕ່ຕອນນີ້ງົບເຮົາເຫຼືອ 70 ພັນ ແຕ່ວ່າເສື້ອຜ້າຫຍັງໆມັນຫຼັກແສນຂຶ້ນໝົດ. ກະເມື່ອກີ້ເຂົ້າໄປ ເມື່ອກີ້ຄິດວ່າຊິມີອັນສະລິບສັກສອງສາມໂຕ ສີ່ຫ້າພັນນີ້ເນາະ ເພາະວ່າຊິເຂົ້າໄປກະບໍ່ມີເນາະ ກະເລີຍແລ້ວໄປ. ຕອນນີ້ເຮົາກໍມາຢູ່ທີ່ນັ້ນລະ ເປັນຕະຫຼາດຂາຍເຄື່ອງທີ່ລະນຶກເນາະ ເປັນສະ ນຫຼາຍກໍຄ້າຍໆແບບຈີນໆແຫຼະ. ດຽວເບິ່ງໆ. ໂອເຄ ເມື່ອກີ້ໄປຮ້ານຂອງຫວຽດນາມກະບໍ່ໄດ້ຊື້ຄືເກົ່າແລ້ວ ຕອນນີ້ກະມາກິນແຈ ກິນແຈ ກິນແຈແບບໃດວະ ດຽວຖາມເພິ່ນ ເພິ່ນເຄີຍມາເນາະ. ເອົາ ຕອນນີ້ເຮົາກະມາກິນຈາເສືອເນາະ ຮ້ານນີ້ຖືວ່າຄັກ ບັນຍາກາດຄົນນີ້ ເຮົາເລີກການມາເຮົາກໍມາກິນນີ້ກ່ອນກັບບ້ານ ເຮົາເບິ່ງບັນຍາກາດໃນຮ້ານນັ້ນເນາະ ເປັນແຈ ມີຫຼາຍຍີ່ຫໍ້ຊາເນາະ ມີແຕ່ລະຊາແຊບໆ ແຕ່ວ່ານີ້ເຮົາເລືອກກົງຈາ ກິນ ກົງຈາເສືອ. ເມື່ອກີ້ເຮົາກະສັ່ງໄປເປັນລາຄາ 28,000 ດົງ. ນີ້ສຳລັບແຈເຮົາກະລາຄາ 28,000 ດົງ. ຄືວ່າຮ້ານນີ້ເດັດອີ່ຫຼີ ແຕ່ນ້ຳນີ້ແຊບ ນ້ຳນີ້ແຊບ ລອງມາຊີມຈ້າ. ໂອເຄ ຕອນນີ້ກະອອກມາຈາກຮ້ານຊາຮຽບຮ້ອຍ ດຽວຕອນນີ້ຊິໄປກິນນ້ຳຫວານຕໍ່. ຊາເມື່ອກີ້ກະ 28,000 ເຕີມໃສ່ກັບໂຈນ ໂຈນ 30,000 ກະເປັນ 58,000 ເນາະ. ຕອນນີ້ກະເຫຼືອ 42,000. ຕອນນີ້ກະຍ່າງມາຮອດຮ້ານ ເປັນຮ້ານຂອງຫວານ ເປັນຮ້ານຂອງຫວານທີ່ຢູ່ຮາໂນ້ຍນະ ລາຄາກະເປັນ 15 ຫາ 35,000 ກະໂອເຄຢູ່ ຍັງບໍ່ກາຍງົບເຮົາຢູ່. ໂອເຄ ຕອນນີ້ກະມາຮຽບຮ້ອຍສຳລັບຂອງຫວານ. ນີ້ ໂຕນີ້ເປັນຂອງຫວານຂອງເຮົາ. ລົດຊາດນີ້ ແຕ່ລະອັນທີ່ເຮົາພາມານີ້ ບໍ່ຢາກເວົ້າ ຄືເກົ່າຫັ້ນແຫຼະ ແຊບທຸກຮ້ານເຮົາພາມາ. ເຮົາຊິມາເບິ່ງເຂົ້າກ້ຳ ເຂົ້າກ້ຳເນັ້ນໆເລີຍ ແບບຄືບໍ່ແມ່ນລາຄາຖືກໆ ກະກິນກະໂອເຄເນາະ. ຖືວ່າກິນຂອງຫວານນີ້ ສຳວ່າສຸດແລ້ວນີ້ ກິນເຂົ້າ ແລ້ວກໍໄປກິນເຂົ້າ ໄປກິນຈາເສືອ ແລ້ວມາກິນຂອງຫວານ. ມື້ນີ້ງົບ 100,000 ເວົ້າກິນໄປກິນຄັກຫຼາຍ. ເສືອໂຈມິນ ອັນນີ້ນະ ລາຄາ 20,000 ດົງ. ໂອເຄ ສຳລັບມື້ນີ້ກະ ເຫຼືອ 18 ຮຽບຮ້ອຍເນາະ ສຳລັບການທ່ຽວການເລາະ ອັນດ້ວຍງົບ 100,000 ດົງ. ແລ້ວມື້ນີ້ເຮົາໝົດໄປກັບຄ່າອາຫານໃນຕອນທຳອິດນັ້ນກໍຄືແປງໂຈ້ຍ 30,000 ດົງ ແລ້ວກະແອເນາະ ເປັນຊາ ຊາກໍຄື 28,000 ດົງ ແລ້ວມານ້ຳຫວານອີກ ລາຄາກໍຄື 20,000 ດົງ. ໂອເຄ ກໍເຫຼືອໜ້ອຍໜຶ່ງເນາະ ກໍເປັນຄ່າລົດກັບຫ້ອງ. ມື້ນີ້ກໍຂໍລາໄປພຽງເທົ່ານີ້ເນາະ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດແຊ ແລ້ວກໍກົດ Subscribe ໃຫ້ແດ່. ກໍຂອບໃຈເນາະ. ໂອເຄ.